ບິດທຸກຄົນເນາະ. ຜູ້ໃດ ຮະ ອີເມວເບິ່ງຫຼາຍໆ ຜູ້ໃດ. ອັນນີ້ກໍແນະນຳຕົວເອງກ່ອນເນາະ ທີ່ວ່າຂ້ອຍກໍຊື່ແສງດາວ ຈັນທະປັນຍາເນາະ. ຫຼາຍຄົນກໍວ່າມີແນວຂ້າພະເຈົ້າ ຢ້ານບາບ ກໍເລີຍວ່າຂ້ອຍຊື່ແສງດາວຊະ. ກ່ອນຊິຮູ້ຈັກຜະລິດຕະພັນບໍລິສັດນີ້ ກໍມີຜູ້ແນະນຳເປີດໂຕໃຫ້ ກໍຄືນ້ອງຮັກ ຄື ດຣ. ສະຫຼາດ ຕາມອງເນາະ ທີ່ວ່າເພິ່ນແນະນຳໃຫ້ກິນຜະລິດຕະພັນໂຕນີ້ນີ້ ເກືອບປີໜຶ່ງ ຈຶ່ງຄ່ອຍຕັດສິນໃຈກິນກັບເພິ່ນເນາະ. ບໍ່ຢາກເຊື່ອ ເພາະເຄີຍກິນມາຫຼາຍໂຕແລ້ວເນາະ. ກໍຖືວ່າເປັນພະຍາດນີ້ຢູ່ປະມານ 6 ຫາ 7 ປີເນາະ. ແລ້ວກໍຄິດວ່າອາຍຸຍັງໜຸ່ມສ່ຳນີ້ແຫຼະເນາະ 27 28 ປີນີ້ນະ. ໄດ້ ໄດ້ ເພິ່ນບອກ ຄືວ່າຫຼິ້ນ ຄົນເປັນຄົນເຈົ້າສຳອາງແດ່ ບໍ່ມັກອອກແຮງງານໜັກເນາະ. ເລີຍຄິດວ່າໂຕນີ້ອອກແຮງງານໜັກ ເຈັບແຂນເຈັບຂາ ແລ້ວກະເຈັບມາກໍເລີຍໄປຮ້ານຢາເນາະ ຊື້ຢາ ດັອກເຕີເພິ່ນກໍຈັດຢາໃຫ້ເປັນຊຸດມາກິນ ກິນ 20 30 ນາທີ ກະຂໍ້ແຂນຂໍ້ມືນີ້ມັນຜິດໂຕ ເຮົາເຈັບມັນກໍເຊົາ ເຊົາແລ້ວກໍໄປກິນເຫຼົ້າກິນເບຍທີ່ບໍ່ຄະລຳຫຍັງນະ ແລ້ວມັນກໍເຈັບມາອີກເນາະ. ແລ້ວກໍຈົນສຸດທ້າຍທີ່ວ່າ ດັອກເຕີສະຫຼາດກໍເຊີນໃຫ້ໄປບໍລິສັດຢູ່ກຸງເທບເນາະ ແລ້ວກໍໄປຟັງກ່ຽວກັບຜະລິດຕະພັນເຊີລິຕິນ ແລ້ວກໍເຫັນນ້ອງຊາຍຄົນໜຶ່ງທີ່ກິນເພິ່ນເຊົາ ແລ້ວກໍຄົນທີ່ເຊື່ອອີກ ມີອ້າຍຮັກອີກຄົນໜຶ່ງ ເພິ່ນກໍກິນແລ້ວເພິ່ນກໍເຊົາດີຂຶ້ນ ກໍເລີຍວ່າ ຫ້ວຍ ເພິ່ນເຊົາໄດ້ ເຮົາກໍໄປຈ່າຍຊື້ເຫຼົ້າຊື້ເບຍກິນ ທຳລາຍຕົວເອງ ກໍຍັງເທົ່າໃດກໍຍັງເສຍແລ້ວນະ. ກໍເລີຍລອງຕັດສິນໃຈວ່າ ລອງຕາຍອີກຄັ້ງໜຶ່ງດູນະ ລອງອີກຄັ້ງໜຶ່ງ ກິນນຳເພິ່ນເບິ່ງເນາະ. ແຕ່ ບໍ່ຕາຍຊ້ຳເນາະ ກິນແຕ່ ລອດຕາຍຊ້ຳບາດນີ້. ເດືອນ 5 ປີກາຍນີ້ ວັນທີ 4 ເດືອນ 5 ກໍຄົບປີໜຶ່ງແລ້ວນີ້ເນາະ ກິນຢູ່ສີ່ຊຸດ. ໂອ້ ເນາະ ສີ່ຊຸດເນາະ. ເອົາ ຂໍສຽງຕົບມືໃຫ້ອ້າຍແສງດາວ. ແຕ່ວ່າເວລາກິນຫັ້ນ ຍ່າງບໍ່ໄດ້ຢູ່ 3 ເດືອນເນາະ ພໍດີຄົບແຕ່ເດືອນ 5 ໄປຮອດເດືອນ 8 ຈຶ່ງສາມາດຍ່າງໄດ້ ແລ້ວກໍທຸກມື້ນີ້ແບບນີ້ ຂາດໄດ້. ຂໍໂທດ ຕອນອ້າຍກິນມັນຮູ້ສຶກແນວໃດ? ມີອາການຈັ່ງໃດ ຕອນອ້າຍກິນຄັ້ງແລກເນາະ? ຕອນທີ່ກິນຢາໂຕນີ້ປະມານອາທິດໜຶ່ງນີ້ ມັນກໍຈະຂັບເນາະ ແຕ່ທີ່ຈິງຂາເຮົາມັນກະເຈັບບວມຢູ່ເບື້ອງ ເລີຍຍ່າງບໍ່ໄດ້. ໂອ້ ຈະເຈັບເນາະ ຮູ້ສຶກເຈັບເນາະ. ກິນປະມານອາທິດໜຶ່ງມັນຈະຂັບ ຂັບແລ້ວເຮັດໃຫ້ເຮົາບວມ ບວມ ບວມໄປເບິດທຸກໂຕ ຂໍ້ເຮົາເປັນ ທ່ຽວເປັນ ແລ້ວກະກິນນ້ຳອຸ່ນນ້ຳຮ້ອນໃສ່ເລື້ອຍໆ ເລື້ອຍໆ. ແລ້ວຕອນນັ້ນອ້າຍຕົກໃຈບໍ່ ຢ້ານບໍ່? ກໍຢ້ານຫັ້ນແຫຼະເນາະ ຄືວ່າເອົາຢາຫຍັງກິນໃສ່ແລ້ວມັນຄືວ່າ ເກືອບເຊົາແມ່ນບໍ່? ຄືວ່າເຈັບໄປເລື້ອຍໆ. ບາດນີ້ກໍປຶກສາຫາດັອກເຕີໄຊຫຼາ ນ້ອງຊາຍໂທຫາຕະຫຼອດໆ ກິນບໍ່ລົດ ກິນລົດອ້າຍ ກິນທຳໄມ ກໍຕັດສິນໃຈ ເອົາ ລອງອີກ ທົນອີກ ສາມມື້ເຊົາແລ້ວ ເອົາ ທົນອີກ ຈົນຄົບ 3 ເດືອນ ພໍດີຢູ່ສີ່ຊຸດ ແລ້ວກໍເຫັນຫຸ່ນໜຸ່ມແບບນີ້ແຫຼະ. ຫຼໍ່ບໍ່ນີ້? ອັນນີ້ກຳລັງຈະເຂົ້າ 51. ວ້າ 51 ຫຼໍ່ປານນີ້ ອັນນີ້ 37 ຍັງເຖົ້າປານນີ້ແຫຼະ. ໂອ້ ສຸດຍອດເນາະ ຈະໄດ້ກິນເຊີລິຕິນເນາະ ກິນຫຼາຍໆເນາະ. ຕ່າງກັນຫຼາຍເນາະ. ເຈົ້າ ຕ່າງກັນເນາະ. ມີຫຍັງຝາກຄວາມໝັ້ນໃຈໃຫ້ກັບພີ່ນ້ອງໆແດ່? ອັນນີ້ກໍຂໍຝາກນຳທີ່ວ່າປ້າເອື້ອຍນ້ອງສາວນ້ອງຊາຍເນາະ ລຸງອາ ຜູ້ໃດມານັ່ງນີ້ນະ ຖ້າມີພີ່ນ້ອງມີຫຍັງນະ ໃຫ້ເລືອກເຊີລິຕິນນີ້ບໍ່ຜິດຫວັງແລ້ວ ເພາະວ່າຂ້າພະເຈົ້າກໍສຶກສາ ສິ່ງທີ່ມັກດື່ມເຫຼົ້າດື່ມເບຍນີ້ ເລີ່ມຕັດອອກໄປແລ້ວເນາະ ຈະຢ່າງດຽວເກັບເງິນໄວ້ກິນເຊີລິຕິນ. ດີ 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 ດີ. ຄືວ່າລູກຂ້າພະເຈົ້າ 6 ປີນະ ຍັງກິນເດືອນໜຶ່ງສາມກ່ອງແລ້ວເນາະ ກິນສີຟ້າ ສີນ້ຳຕານ ສີມ່ວງ ສາມຢ່າງ. ຂໍໂທດ ກິນແຕ່ລູກວ່າເມຍບໍ່ກິນບໍ່? ບໍ່ວ່າຊິປາກເພິ່ນ. ກິນເບິດຄອບຄົວ ກິນເບິດຄອບຄົວ. ກິນເບິດຄອບຄົວນະ ອັນນີ້ແມ່ນທຸລະກິດຄອບຄົວເນາະ. ດຽວນີ້ເມຍກຳລັງເອົາສາມຢ່າງໄປກິນ ທີ່ວ່າຊຸດຕ້ານມະເຮັງ ເພາະເມຍອາດຈະມີໄປກວດເລື່ອງພະຍາດຜູ້ຍິງເນາະ ໄປກວດຢູ່ຂອນແກ່ນແດ່ ກັບຢູ່ຄລີນິກດັອກເຕີອານັນເນາະ ກໍເບິດເງິນຫຼາຍ ກໍເລີຍໄປກວດຄືນ ກໍຍັງມີ ຍັງບໍ່ເລີກ ກໍເລີຍຕັດສິນໃຈເລີ່ມມາກິນໂຕນີ້ ໂຕສາມຢ່າງເນາະ. ສຸດຍອດ ແຕ່ວ່າເມຍເພິ່ນເລືອກຜະລິດຕະພັນຂອງພວກເຮົາເນາະ ແຕ່ວ່າໂຕນັ້ນກໍບໍ່ໄດ້ກິນລະຕິ ອັນນັ້ນ. ບໍ່ເລືອກບໍ່ໄດ້ ຢ້ານຜົວນີ້ເມຍໃໝ່. ເອົາ ຂໍສຽງຕົບມືໃຫ້ແສງດາວ ໃຜຢາກໄດ້ເດ້ ໃຜຢາກໄດ້ເມຍໃໝ່ນີ້ຍົກມືກ່ອນໝູ່. ຕ້ອງຕັດສິນໃຈ ເຮົາມາຟັງແລ້ວເຮົາລອງກັບຕົວເອງ ຈັ່ງໃດເຮົາ ເມຍມາຟັງແລ້ວ ໄປບ້ານເວົ້າຜົວຟັງ ຜົວບໍ່ໄດ້ມາຟັງນຳ ຜົວກໍຫ້າມເນາະ. ແມ່ນ ຜົວມາຟັງ.